ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ ແລະກະສະບາຍດີຕອນເຊົ້າ. ຕອນເຊົ້າມື້ນີ້ເຮົາກໍບໍ່ໄດ້ໄປໃສເນາະ ເຮົາກໍຍັງຢູ່ທີ່ບ້ານເນາະ ຈະມາຣີວິວໝູ່ບ້ານບ້ານເຮົາ ມີພີ່ໆ FC ຄົນໜຶ່ງທີ່ວ່າຢາກເບິ່ງ ບອກວ່າບ່າວເປືອກຣີວິວໃຫ້ເບິ່ງຄົນໝູ່ບ້ານ ແລ້ວກະວິຖີຊີວິດການເປັນຢູ່ຂອງຊາວບ້ານບ້ານເຮົາເນາະ ແລ້ວກະກ່ອນອື່ນໝົດກະມີພິເສດອີກ ມື້ນີ້ກະມາຕອບຄອມເມັນຈາກພີ່ໆ FC ທີ່ຄອມເມັນມາເນາະ ຄືເພິ່ນເຄີຍວ່າ ເປັນຫຍັງບ່າວເປືອກຄືບໍ່ຕອບຄອມເມັນໄວເນາະ. ມື້ນີ້ເຮົາຈະມາເວົ້າໃຫ້ພໍ່ແມ່ຟັງ ແລ້ວກະມາຖ່າຍບັນຍາກາດຢູ່ໃນໝູ່ບ້ານບ້ານເຮົາເນາະ. ນີ້ພີ່ນ້ອງເບິ່ງບັນຍາກາດຕອນເຊົ້າ ພໍດີແຈ້ງ ພໍດີ 6 ໂມງ ໄດ້ຍິນແຕ່ສຽງນົກສຽງໜູຢູ່ໃນປ່າ ເພາະວ່າມື້ຄືນນີ້ຝົນຕົກແຮງຢູ່ບ້ານເຮົາ ຝົນຕົກແຮງຂອງປີ. ຍິນແຕ່ສຽງນົກຮ້ອງແຊວໆ. ອັນນີ້ກໍຄືພາບບັນຍາກາດຢູ່ຫຼັງບ້ານພໍ່ແມ່ເອີຍ. ມີສຽງໄກ່ປ່າຂັນອີກ. ພາບບັນຍາກາດນີ້ກໍຄືຢູ່ຫຼັງບ້ານ ມາຣີວິວໃຫ້ພີ່ນ້ອງເບິ່ງເນາະ. ຢູ່ນີ້ກໍແມ່ນສວນຜັກ ສວນຜັກຂອງແມ່ເຮົາ. ນີ້ ຢູ່ນີ້ແຫຼະ ນີ້ຈະແມ່ນເຮືອນພໍ່ແມ່ຂອງເຮົາ ມານອນມາບຽດກັນຢູ່ເຮືອນໂຕນີ້ແຫຼະ. ສ່ວນນ້ອງເຂີຍທີ່ມາຈາກຝັ່ງໄທກໍນອນຢູ່ນອກນີ້ແຫຼະ ບໍ່ມີບ່ອນນອນພໍ່ແມ່ພີ່ນ້ອງເອີຍ. ເພິ່ນກາງເຕັນໄວ້ ເພິ່ນນອນຢູ່ນອກກັບລູກກັບເມຍ. ນີ້ແຫຼະຖານະບ້ານເຮົາ ພີ່ນ້ອງເບິ່ງ. ບໍ່ປອກ ນີ້ບໍ່ຖານະບ້ານເຮົາ? ແມ່ນເນາະ. ແມ່ນ. ຈັ່ງໃດຄືເປັນແນວນີ້ຖານະຫັ້ນ? ຈັກແລ້ວມັນເພ ໃບໄມ້ຄັນ ສັກຫຼັກໄວ້. ເພິ່ນກະກຳລັງລ້າງຖ້ວຍລ້າງບ່ວງ. ນີ້ ບັນຍາກາດຕອນເຊົ້າຢູ່ໃນໝູ່ບ້ານເນາະ. ງຽບສະຫງັດ ເພາະວ່າມື້ຄືນນີ້ກໍຝົນຕົກເນາະ. ນີ້ຈະແມ່ນເຮືອນບ່າວຫຍັບ. ເພິ່ນລຸກເຊົ້າ ອະນາໄມເຮືອນຊານ. ໃສເຮືອນເຈົ້າ? ນີ້ບໍ່? ອໍ ເພິ່ນລຸກມາກະອະນາໄມ. ໂອ້ ສະອາດດີຢູ່. ຮືອນເພິ່ນເນາະ. ລຸກມາຕອນເຊົ້າກະອະນາໄມເຮືອນຊານ ປັດກວາດເນາະ ເພາະວ່າມື້ຄືນນີ້ກະຝົນຕົກແດ່ເນາະ. ນີ້ຈະແມ່ນລົດຂອງໝູ່ບ້ານບ້ານເຮົາ. ເດັກນ້ອຍນີ້ເຂົາຂີ່ຫຼິ້ນ ນີ້ ຄືກັນກັບລົດເຮົານີ້ແຫຼະ. ຢູ່ນີ້ກໍຄືສາລາກວນຂອງໝູ່ບ້ານບ້ານເຮົາເນາະ. ມີເວລາຕອນເຮັດຮີດເຮັດຄອງ ກໍຄືທາງກົກລາວເຖົ້າແກ່ມາຢູ່ມາປະຊຸມຢູ່ນີ້ແຫຼະ. ນີ້ແຕ້ມແຕ່ແບະແຕ່ງົວເນາະ. ພີ່ນ້ອງເບິ່ງຢູ່ຂ້າງໃນນີ້ ຂ້າງໃນນີ້ຈະແມ່ນອັນກ້ອງ ກ້ອງເຂົາຕີ ເວລາເຂົາເຈົ້າເຮັດຮີດເນາະ ຫຼືວ່າຕາມປະເພນີຂອງໝູ່ບ້ານບ້ານເຮົານີ້ ເຂົາເອົາກ້ອງອັນນີ້ລົງໄປ ແລ້ວກະຕີເອົາ. ນີ້ຈະແມ່ນໃນສາລາກວນຂອງບ້ານເນາະ. ພັນແຕ້ມນີ້ກໍຄືແບບຕາມວິຖີຊີວິດ ແລະກະຕາມຮີດຂອງປະເພນີຂອງຊົນເຜົ່າກະຕູ ເວລາຜູກຄວາຍ ຫຼືວ່າເວລາການປະດັບປະດານີ້ແຫຼະ ເພິ່ນແຕ້ມໄວ້ຢູ່ເສົາຂອງສາລາກວນ. ນີ້ ອັນນີ້ຈະແມ່ນເວລາປະຊຸມແຕ່ລະເທື່ອ ເອົານີ້ແຫຼະມາຕີເນາະ. ນີ້ ທາງນັ້ນຈະແມ່ນໝ່ອງເຂົາຫຼິ້ນກິລາ ຫຼືວ່າຕີບານເນາະ. ນີ້ ເອື້ອຍໂຕນີ້ເພິ່ນໄປຕັກນ້ຳແຕ່ເຊົ້າ. ພາກັນໄປໃສ? ໄປເມືອ. ຮະ? ໄປນາ. ເອີ ຊິພາໄປໃສ? ໄປຮ່ອນຄຳຢູ່ບໍ່? ອໍ ອໍ ປະຊາຊົນນີ້ເຂົາພາໄປໃຊ້ຊີວິດໃນປ່າໃນດົງ ຫາຢູ່ຫາກິນ. ນີ້ແຫຼະ ຖານະບ້ານເຮົາ ໃນຕອນເຊົ້າມາແລ້ວກະພາກັນລ້າງໜ້າລ້າງຕາຢູ່ນີ້. ໂອ້ ອັນນີ້ຈະແມ່ນຂອງມັກຂອງເພິ່ນເນາະ. ລຸກແຕ່ເຊົ້າ ຈັ່ງໃດຄືວ່າຢາກສູບ? ຫອມຄັກນະ. ຫອມຢູ່ບໍ່? ຫອມ. ຢູ່ໃນກະບັງນີ້ເຂົາໃສ່ຫຍັງ? ເສັ້ນຢາສູບກັບນ້ຳຕານ. ອໍ ເຂົ້າ ຫຍ້ອມ ຫຼືວ່ານ້ຳອ້ອຍກໍໄດ້. ອໍ ບໍ່ແມ່ນຝິ່ນ ບໍ່ແມ່ນຊາເນາະ. ບໍ່ແມ່ນ. ຈະແມ່ນໃບຢາສູບເນາະ. ແມ່ນ. ປະສົມກັບນ້ຳຕານເອົາເນາະ. ແມ່ນ. ອໍ ຫຼືວ່ານ້ຳອ້ອຍກໍໄດ້ເນາະ ຕົ້ມ ຫຼືວ່າເຮົາໃສ່ນ້ຳອ້ອຍ ເຮົາຕົ້ມໄວ້ກ່ອນບໍ່? ແມ່ນ. ອໍ ໂຕຕີຫອມປາກ. ຕັບ ເອີ. ອັນນີ້ຈະແມ່ນໜ້າບ້ານ ມີພູສູງໆ ພີ່ນ້ອງເອີຍ. ບ້ານເຮົາກໍຢູ່ລຽບຕີນພູເນາະ. ຖ້າວ່າຂຶ້ນພູທາງນັ້ນກໍອາດຈະມີສັນຍານເນາະ. ຢູ່ທີ່ບ້ານເຮົານີ້ສັນຍານອິນເຕີເນັດບໍ່ມີ. ຊ່ວງນີ້ກໍຄືພາບບັນຍາກາດກໍຄືໜ້າບ້ານຂອງເຮົາເນາະ. ໂອ້ ນ ບ້ານຢູ່ທີ່ຫຼຸບໆເນາະ ເພາະວ່າໝູ່ບ້ານບ້ານເຮົາພາກັນຢູ່ບ່ອນເນີນໆເນາະ ກໍມີບາງຄອບຄົວລົງຢູ່ບ່ອນຫຼຸບເນາະ. ນີ້ ອັນນີ້ຈະແມ່ນພາບສູງ ແລ້ວກະມີຢູ່ນີ້ອີກ. ໄປເອົາຫຍັງ? ໄປເອົາກະແຈລົດ. ກະແຈລົດ ຊິພາໄປໃສ? ຊິໄປເມືອງ. ຜົວເຈົ້າຊິໄປເມືອງຫວາ? ບໍ່ແມ່ນ ພໍ່ເຖົ້າ. ພໍ່ເຖົ້າບໍ? ແມ່ນ. ວ່າຊິໄປຊື້ຫຍັງ? ໄປຖາມອັນນັ້ນ ຄວາຍມີບໍ່ເຂົາຂາຍ. ອໍ ຊິເຮັດຫຍັງ? ເຮັດງານ ງານດອງບໍ? ແມ່ນ. ງານດອງຂອງນ້ອງບໍ? ອໍ ມື້ໃດຊິຮອດ? ບໍ່ຮູ້ເລີຍ. ອີກປະມານ 10 ປາຍວັນຢູ່ບໍ? ແມ່ນ. ອໍ ໄປ ໄປ ອັນນີ້ກໍຄືລູກໃພ້ຂອງເຮົາເນາະ ລູກໃພ້ຂອງເຮົາ ແລ້ວກໍລູກໃພ້ຂອງອ້າຍ ເພິ່ນໄປເອົາກະແຈລົດພໍ່ເຖົ້າເພິ່ນໄປເມືອງ ຊິໄປສັ່ງເອົາ ເຂົາເຈົ້າເອົາຄວາຍຂຶ້ນມາເນາະ ເພາະວ່າມີເພິ່ນຊິຈັດງານດອງ ອີກ 10 ປາຍມື້ກໍມີການຈັດງານດອງອີກ ຢູ່ບ້ານເຮົາເນາະ. ນີ້ ຢູ່ນີ້ກໍມີໝູ່ບ້ານສາມສີ່ຫຼັງເນາະ. ນີ້ແຫຼະ ເຮືອນທີ່ເພິ່ນວ່າຊິຈັດງານດອງ ບ່ອນລູກໃພ້ຂ້ອຍໄປເອົາກະແຈລົດເມື່ອກີ້ເນາະ ຫຼືວ່າລູກໃພ້ຂອງອ້າຍ ລູກໃພ້ຂອງເຮົານັ້ນແຫຼະ. ນີ້ພໍ່ເພິ່ນ ພໍ່ເພິ່ນເນາະ. ຢູ່ນີ້ກໍມີທ່ານ້ຳ. ໂຕ ແບບນີ້ແຫຼະຢູ່ບ້ານເຮົາເນາະ. ພາກັນເຮັດຫຍັງ? ລ້າງຖ້ວຍ. ລ້າງຖ້ວຍບໍ? ອໍ ນີ້ເອື້ອຍໂຕນີ້ ມື້ວານນີ້ຂ້ອຍເຫັນຢູ່ຫ້ວຍ. ຈະໄດ້ມື້ນີ້ບໍ່ໄປນຳບໍ? ໄປ. ຍັງບໍ່ທັນກິນເຂົ້າ? ອໍ ຄືວ່າພາກັນລຸກສູບກະບັງແຕ່ເຊົ້າ. ໄປສູບ. ຢາກສູບບໍ? ອໍ ອັນນີ້ເດ້ລ້າງຖ້ວຍ ຊິໄປໃສມື້ນີ້? ເອີ ໄປອັນນັ້ນ ໄປຮ້ານຄຳ. ອໍ ດີ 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 ດີ. ນີ້ລະ ເຮືອນເພິ່ນຢູ່ນີ້ເນາະ. ໂຕ ນີ້ກໍຄືບ່ອນເນີນໜຶ່ງ. ຊ່ວງກ່ອນໆເຮົາກໍພຸ້ນຢູ່ເທິງພີ່ນ້ອງເອີຍ ບ່ອນອັນກໍໄມ້ໄຜ່ນີ້ແຫຼະ. ນີ້ມີເພິ່ນເຮັດຕາໜ່າງ ບ່ອນວ່າເພິ່ນຊິເຮັດຮົ້ວ ຫຼືວ່າຊິປູກຜັກກິນ. ນີ້ບ້ານເຮົາ. ໃນທີມງານທີ່ຢູ່ ຊ່ວງນີ້ເຮົາກໍຢູ່ເນີນບ້ານ ຫຼືວ່າໜ້າບ້ານ ຈະມາຕອບຄຳຕອບຂອງພີ່ໆ FC ເນາະ ແລ້ວກໍເຮົາມາຕອບໃຫ້ພໍ່ແມ່ຟັງເນາະ. ສ່ວນທີ່ໃນໝູ່ບ້ານບ້ານເຮົາ ໝ່ອງເຮົາໄປຫາສັນຍານ ຫຼືວ່າໄປເອົາຄລິບລົງ ຂ້ອນຂ້າງໄກພີ່ນ້ອງເອີຍ. ຈາກບ້ານເຮົາໄປຫາໝ່ອງເຮົາໄປລົງຄລິບ ກໍຄືເອົາຄລິບລົງ ກໍຄືເຮົາຍ່າງປະມານ 700 ເມັດ ມັນເກືອບຊິເຂົ້າຫຼັກເນາະ. ສະນັ້ນເຮົາຈັ່ງຄ່ອຍຕອບຈາກພີ່ໆຄອມເມັນບໍ່ທັນເນາະ. ມື້ໃດເຮົາຈະໄປເອົາຄລິບລົງ ມື້ນັ້ນເຮົາຈະໄປຕອບ ເພາະວ່າສັນຍານຢູ່ບ້ານເຮົາບໍ່ຄ່ອຍມີພີ່ນ້ອງເອີຍ. ນີ້ເຮົາຈະມາບອກໃຫ້ພີ່ໆ ຫຼືວ່າພໍ່ແມ່ຮູ້ເນາະ. ຄວາມຈິງເຮົາກໍຢາກຕອບແຕ່ລະມື້ ຫຼືວ່າຕອນໃດພີ່ໆຄອມເມັນ ແລ້ວກໍໃຫ້ກຳລັງໃຈໃຫ້ເຮົາເນາະ ເຮົາກໍຢາກຕອບ ແຕ່ວ່າເຮົາລຸກເຊົ້າໄປເອົາຄລິບລົງ ເຮົາກໍໄປຕອບເນາະ. ສະນັ້ນມັນຄ່ອຍເຮັດໃຫ້ເຮົາຕອບຄອມເມັນຈາກພີ່ໆບໍ່ທັນເນາະ ເພາະວ່າຢູ່ບ້ານເຮົາກໍຂ້ອນຂ້າງບໍ່ສະດວກແດ່ ແລ້ວກະໝ່ອງ ເນື່ອງຈາກວ່າສັນຍານນີ້ແຫຼະ ມັນບໍ່ຄ່ອຍດີປານໃດ ເພາະວ່າກ່ອນເຮົາຊິໄປເອົາຄລິບລົງ ໄປຕອບ ຫຼືວ່າໄປເບິ່ງຄລິບ ກະຕ້ອງໄດ້ຍ່າງເຂົ້າປ່ານີ້ແຫຼະ. ເມື່ອໃດເຮົາໄປບ່ອນມີສັນຍານ ເຮົາກໍສາມາດຕອບຄອມເມັນຈາກພີ່ໆເນາະ. ນີ້ເຮົາມາຕອບຂອງພີ່ໆເພິ່ນຄອມເມັນ ເພິ່ນວ່າ ເທື່ອໃດເທື່ອໃດເຂົາຄອມເມັນຄືບໍ່ເຫັນຕອບເນາະ ຈັກໜ້ອຍ FC ຊິເບື່ອເນາະ. ເອົາ ຫຼືວ່າຜິດພາດທຸກປະການໃດກໍບ່າວເປືອກຂໍໂທດຂໍອະໄພພໍ່ແມ່ພີ່ນ້ອງທີ່ຮັກທີ່ຫວງ ເຄີຍຄອມເມັນ ເຄີຍຕຳໜິຕິຊົມ ຖືວ່າຈະເປັນແຜນການດີຂອງພີ່ໆ FC ເນາະ. ກໍຈະໄດ້ກໍຂໍໂທດຂໍອະໄພພໍ່ແມ່ຫຼາຍໆເນາະ. ຄືພີ່ນ້ອງເຫັນນີ້ແຫຼະ ເປັນພາບບັນຍາກາດ ຈະແມ່ນຊົນນະບົດແທ້ໆ ຢູ່ບ້ານນອກບ້ານນາແທ້ໆ ຫຼືວ່າຢູ່ບົນດອຍເດ້ ໝູ່ບ້ານກໍນ້ອຍໆ ຢູ່ລຽບຕີນພູ. ເຫັນບໍ່ພີ່ນ້ອງເອີຍ? ຊ່ວງນີ້ກະແດດກະກຳລັງສ່ອງເຂົ້າມາ ຊ່ວງນີ້ກະຈະຮອດ 7 ໂມງແລ້ວເນາະ. ນີ້ ເພດຢູ່ລຸ່ມແມ່ນ ກະແມ່ນອັນເລົ້າເຂົ້າເຂົາເຈົ້າເຮັດເນາະ ໝ່ອງເຂົາເອົາເຂົ້າໄວ້ເນາະ ເວລາກ່ຽວເຂົ້າກ່ຽວນ້ຳ ກະສາມາດມາໄວ້ຢູ່ໝ່ອງນີ້ ນີ້. ເລົ້າເຂົ້າກໍຄ່ອນຂ້າງງາມຢູ່ ເຂົາເຈົ້າເຮັດເນາະ. ນີ້ ໄດ້ຍິນສຽງຖອກເຂົ້າ ອາດຈະມີຄົນຢູ່ໃນເລົ້າເຂົ້າເນາະ. ເບິ່ງຊິເຂົ້າໄປເບິ່ງມີຄົນຢູ່ບໍ່. ໂອ້ ມີຄົນຢູ່ໃນ. ເຮັດຫຍັງເອື້ອຍ? ເອົາເຂົ້າບໍ່? ເອົາເຂົ້າບໍ່? ຊິສີເອົາ. ອໍ ຕາກແລ້ວ ແລ້ວຈະຄ່ອຍສີເອົາເນາະ. ເຂົ້າຫຼາຍຢູ່ບໍ່? ບໍ່ ບໍ່ຫຼາຍ. ປີນີ້ໄດ້ຈັກສອບເຂົ້າເຈົ້າ? 60 ສອບ. ອໍ ຄອບຄົວເຈົ້າມີຈັກຄົນ? 15. 15 ເຂົ້າ 10 ສອບ. 15 ຄົນ ພົນລະເມືອງ ເຂົ້າໄດ້ແຕ່ 10 ສອບ ຄືກັນກັບບ່າວເປືອກນີ້ແຫຼະ ອາດຈະຊິບໍ່ພໍກິນພີ່ນ້ອງເອີຍ. ຕອນມື້ນີ້ກະໜາວແດ່ພີ່ນ້ອງເອີຍ ເພາະວ່າຕອນກາງຄືນກະຝົນຕົກ ຊ່ວງ 2 ໂມງ ຫຼືວ່າ 3 ໂມງເນາະ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງມາກມາຍເນາະ. ຕ້ອງຂອບມຸກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ແລະກະຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.